ສະບາຍດີພີ່ນ້ອງ, ຕອນນີ້ບົວເງິນຢູ່ທີ່ບ້ານລະຍາວໃຕ້ ເມືອງສາມັກຄີໄຊ ແຂວງອັດຕະປື. ບ້ານລະຍາວນີ້ກະມີຢູ່ສາມຄຸ້ມບ້ານ, ມີຄຸ້ມບ້ານເໜືອ, ບ້ານກາງ ແລະກະບ້ານໃຕ້. ຕອນນີ້ບົວເງິນຢູ່ທີ່ຄຸ້ມບ້ານລະຍາວໃຕ້, ກະເປັນອີກໝູ່ບ້ານໜຶ່ງທີ່ຢູ່ທາງເຂດໃຕ້ເນາະ, ຢູ່ມໍ່ກັບພູຫຼວງ. ບັນຍາກາດຈະບ້ານໆ ແບບດັ້ງເດີມ, ບັນຍາກາດຝັ່ງລາວໃນຊ່ວງລະດູແລ້ງ ຫຼືວ່າຊ່ວງໜ້າແລ້ງພີ່ນ້ອງ. ອັນນີ້ທີ່ທຸກຄົນໄດ້ເຫັນກໍຄືຫຼັກຮົ້ວເຂົາເຈົ້າອ້ອມໄວ້ເນາະ, ຫຼັງຈາກເພິ່ນເຮັດທາງເນາະ. ປີ 2026 ນີ້ກະປ່ຽນແປງໄປຫຼາຍພໍສົມຄວນພີ່ນ້ອງ, ແຕກຕ່າງຈາກປີ 2025 ຫຼາຍ. ປີ 2025 ທີ່ເຮົາໄດ້ລົງມາຫຼິ້ນນຳໝູ່ໃນຕອນນັ້ນກະ ເສັ້ນທາງພາຍໃນໝູ່ບ້ານກະຍັງເປັນແບບດັ້ງເດີມ, ແບບເສັ້ນທາງທີ່ຊາວບ້ານສ້າງເອງ, ຂຸດເອງ, ເຮັດເອງລະ. ແຕ່ວ່າມາຍຸກດຽວນີ້ 2026 ກະໄດ້ມີການປ່ຽນແປງ, ສ້າງເສັ້ນທາງໃໝ່ໃຫ້ພີ່ນ້ອງບ້ານລະຍາວໃຕ້ເຮົາໄດ້ສະດວກສະບາຍ. ການໄປມາກະສະດວກສະບາຍງ່າຍຂຶ້ນ. ກະຍິນດີນຳພີ່ນ້ອງທາງບ້ານລະຍາວໃຕ້ເພິ່ນ ທີ່ໄດ້ມີການບຸກເບີກກໍ່ສ້າງເສັ້ນທາງພາຍໃນບ້ານເພິ່ນ. ບົວເງິນມັກສຸດແຕ່ບັນຍາກາດທາງນີ້, ບັນຍາກາດຈະແຕກຕ່າງກັບທາງບ້ານເຮົາຫຼາຍພໍສົມຄວນ. ທາງບ້ານເຮົາ ຖ້າວ່າບ້ານນອກບໍ່ ກະບ້ານນອກຄືກັນ, ແຕ່ວ່າຈະແຕກຕ່າງ. ທາງນີ້ມັນມັກແບບທຳມະຊາດ ແບບດັ້ງເດີມ ແລະ ມີກົກພ້າວ ກົກໄມ້ໃຫຍ່ຈັ່ງຊີ້ ເຮັດໃຫ້ເຮົາໄດ້ຍ່າງ ໄດ້ສຳຜັດ ໄດ້ເຫັນ ກະຄິດຮອດເນາະ. ທາງໝູ່ບ້ານນີ້ກະຄັກ ເພາະວ່າຈະຫຼາຍຫຼັງຄາບ້ານຢູ່ຕິດກັນເລີຍ. ທາງບ້ານເຮົາຈະແຕກຕ່າງອີກແບບໜຶ່ງ, ກະຕົ້ນໄມ້ໃຫຍ່ກໍສ່ວນໜ້ອຍທີ່ຈະມີ ແລະ ຜູ້ຄົນກໍຍາກລຳບາກ. ບໍ່ຄ່ອຍມີຄົນຢູ່ບ້ານໃດ ທາງບ້ານເຮົາ ສ່ວນຫຼາຍຈະອອກໄປຫາວຽກເຮັດງານທຳຢູ່ຕ່າງບ້ານຕ່າງເມືອງກັນເບິດ. ບົວເງິນມັກສຸດມາທາງເຂດນີ້. ຮອດສະໄໝເຮົາພຸ້ນ ສະໄໝເດັກນ້ອຍ. ເບິ່ງກ້ອງໜ່ອຍເດີ. ໂອ້ ໂອ້ ເບິ່ງລູກບອນ ລູກບອນເຂົາ. ລູກບອນເຂົາໃສ່ຖົງພລາສຕິກຫໍ່ໄວ້. ເອົາ ບາດນີ້ຍິງ. ໂອ້ ເກັ່ງ ເກັ່ງ ມື ເອົາ ເກັບພາບເລາະພີ່ນ້ອງເອີຍ. ເກັບພາບບັນຍາກາດເອົາ. ຊ່ວງນີ້ເຮົາຈະບໍ່ຄ່ອຍເຫັນນະ ພີ່ນ້ອງທີ່ເພິ່ນຢູ່ຕາມບ້ານຕາມຊ່ອງ ສ່ວນຫຼາຍແມ່ນຈະໄປວຽກກັນເບິດ ເພາະວ່າພີ່ນ້ອງທາງບ້ານເຮົາສ່ວນຫຼາຍຈະແບບດຽວກັນນະ ໄປຫາວຽກເຮັດງານທຳຢູ່ຕ່າງບ້ານຕ່າງເມືອງກະມີຫຼາຍ ແລະ ບາງຄອບຄົວກະເຮັດວຽກຄອບຄົວ ຫຼືວ່າວຽກສວນ ວຽກໄຮ່ວຽກສວນຂອງເຈົ້າຂອງ ເພາະວ່າໃກ້ລະດູການເຮັດໄຮ່ເຮັດນາເຮັດສວນ. ຊ່ວງນີ້ກະແມ່ນຫຼາຍທີ່ສຸດກະແມ່ນປູກມັນນີ້ແຫຼະ. ຍາມມີບຸນມີງານນີ້ກະຄືຊິມ່ວນ ເພາະວ່າບ້ານເພິ່ນຈະແຕກຕ່າງຈາກບ້ານເຮົາຫຼາຍພໍສົມຄວນ ແລ້ວກະຄົນກະຊິຫຼາຍກວ່າທາງບ້ານເຮົາ. ເສັ້ນທາງບ້ານເພິ່ນທຸກຊອຍກະມີຫຼັກມ້າລາຍພ້ອມເດ້ ບໍ່ຄືທາງບ້ານເຮົາ ບ້ານເຮົາຍັງບໍ່ມີ. ເທື່ອ. ຄາດວ່າອີກບໍ່ດົນ ບໍ່ປີນີ້ກໍປີໜ້າ ເບິ່ງຈະມີການປູຢາງເສັ້ນທາງພາຍໃນໝູ່ບ້ານ ແຕ່ລະຊອຍ ແຕ່ລະຫ້ອງ ເຂົ້າເຮືອນພີ່ນ້ອງຊາວບ້ານເພິ່ນແຍກ. ອັນບ່ອນທີ່ເຮົາຍ່າງຢູ່ນີ້ກໍ ເພິ່ນກໍຊິໄດ້ປູຢາງ ຖ້າເບິ່ງອີກ ເພາະວ່າບ້ານເພິ່ນກະກຳລັງມີການພັດທະນາຂຶ້ນ ງາມກວ່າເກົ່າ ແລະ ບັນຍາກາດກະ ໂອ້ ພີ່ນ້ອງກະ ແຕ່ວ່າເພິ່ນຊິປູຢາງເຮັດແບບໃໝ່ ກະຈະແຕກຕ່າງໄປຫຼາຍ. ສ່ວນເສັ້ນທາງທີ່ເຮົາຊິຍ່າງຂຶ້ນໄປຂ້າງໜ້າ ເປັນທາງໃຫຍ່ພາຍໃນບ້ານ ຜ່ານບ້ານຂອງພີ່ນ້ອງຊາວບ້ານລາຍາວເໜືອ, ລາຍາວກາງ, ລາຍາວໃຕ້ ແມ່ນໄດ້ມີການກໍ່ສ້າງເສັ້ນທາງປູຢາງແລ້ວລຽບຮ້ອຍ, ແຕ່ວ່າທາງຊອຍເຂົ້າເຮືອນນັ້ນເຮືອນນີ້ ຄືຢ່າງທີ່ເຮົາເດີນຢູ່ ຫຼືວ່າຍ່າງຢູ່ຕອນນີ້ ກະຍັງເປັນທາງແດງກັບທາງບ້ານເຮົາ. ຊ່ວງຝົນນີ້ບໍ່ແນ່ໃຈຄືກັນວ່າມັນຊິຍາກຫຼືບໍ່ໃນການຂັບຂີ່ລົດ ວ່າດິນນີ້ມັນຊິໜຽວ ມັນຊິຕິດບໍ່ຫັ້ນນະ ກໍບໍ່ແນ່ໃຈຄືກັນ. ແລະ ຍາມແລງໆ ຍາມຄ່ຳ ພີ່ນ້ອງຊາວບ້ານເພິ່ນຈະປ້ອງງົວປ້ອງຄວາຍມາແຕ່ໄຮ່ແຕ່ນາ ເອົາມາຜູກໄວ້ຢູ່ບ້ານ. ທີ່ພວກເງິນຍ່າງຜ່ານມານີ້ ເຫັນຕະຫຼອດທາງກໍຄືມູນສັດ ຫຼືວ່າຂີ້ງົວຂີ້ຄວາຍທີ່ເຂົາເຈົ້າປ້ອງເມືອບ້ານມາຜູກໄວ້ນີ້ ມີຕະຫຼອດທາງ. ແຕ່ວ່າທາງນີ້ນີ້ ງົວຄວາຍນີ້ກໍຫຼາຍພໍສົມຄວນນະ. ເປັນໝູ່ບ້ານທີ່ອຸດົມສົມບູນຄັກທາງນີ້. ເບິ່ງຕົ້ນໄມ້ໃບຫຍ້າກະ ຊ່ວງນີ້ ຂະໜາດຊ່ວງລະດູແລ້ງກະຍັງວ່າແບບຂຽວຂະຈີເນາະ. ໝູ່ບ້ານນີ້ກະເປັນໝູ່ບ້ານທີ່ຢູ່ມໍ່ໆກັບພູຫຼວງເນາະ. ຍາມລະດູຝົນກະເຮົາໄດ້ເຫັນວິວນ້ຳຕົກຕາດພ້ອມເນາະ. ຕອນນີ້ຍ່າງຂຶ້ນມາຮອດຈຸດທາງຜ່ານລະຫວ່າງກາງຂອງໝູ່ບ້ານລາຍາວໃຕ້ ເພິ່ນໄດ້ມີການປູທາງລາດຢາງສຳເລັດເສັດສິ້ນແລ້ວລຽບຮ້ອຍ ແລະກະໄດ້ມີການກໍ່ສ້າງຂົວຂ້າມນ້ຳທີ່ໄຫຼຜ່ານໝູ່ບ້ານ ແລ້ວກໍແລ້ວລຽບຮ້ອຍ ພີ່ນ້ອງ. ປີນີ້ກໍຖືວ່າພັດທະນາຂຶ້ນຫຼາຍກວ່າເກົ່າ ແລ້ວກໍສວຍງາມຂຶ້ນ ເຮັດໃຫ້ການເດີນທາງໄປມາຫາສູ່ກັນກະສະດວກສະບາຍງ່າຍຂຶ້ນ ບໍ່ຍາກຄືແຕ່ກ່ອນ. ໝູ່ບ້ານນີ້ກະເປັນໝູ່ບ້ານທີ່ຫຼາຍຫຼັງຄາບ້ານພໍສົມຄວນ ຕາມທີ່ເຮົາເຄີຍມາ, ແຕ່ວ່າກະບໍ່ຄ່ອຍມີໂອກາດໄດ້ຖ່າຍ. ກັບບ້ານ ກະມີຮ້ານຄອກຮ້ານຄ້າ ຮ້ານຂາຍເຄື່ອງຍ່ອຍ ຢູ່ທາງເຂດນີ້ກະລາຄາກະບໍ່ແພງປານໃດ ກະພໍຊື້. ພີ່ນ້ອງຊາວບ້ານເຮົາຈະບໍ່ໄດ້ໄປໄກ ບໍ່ໄດ້ເຂົ້າໃນເມືອງ. ຈາກໝູ່ບ້ານນີ້ກະໄປຫາຕົວເມືອງ ເມືອງສາມັກຄີໄຊ ກະເກືອບ 20 ຫຼັກ ເກືອບປະມານນັ້ນ ເກືອບປະມານນັ້ນ. ເຫັນບໍ່ພີ່ນ້ອງ ວິວພູເຂົາຢູ່ຂ້າງໜ້າຈະສວຍງາມ. ດຽວບົວເງິນຂໍເກັບພາບມາຝາກ FC. ເຮົາຈະແນມເຫັນຮ້ານຂອງນ້ອງປູນາເພິ່ນພ້ອມໃນທາງນີ້ເນາະ. ຈະມີບົນທາງໂຄ້ງເລີຍ ທາງໜ້າຫ້ອງການບ້ານ. ທີ່ບົວເງິນມັກມາກໍຄືມັກບັນຍາກາດຢູ່ທາງເຂດນີ້ ເພາະວ່າມັນຄັກ. ໃຈກໍມັກແບບນີ້ ມັກແບບບໍ່ຫຼູຫຼາ ບບ້ານໆ ແບບສະໄຕສະບາຍໆນະ. ຄືເຮົາກໍເປັນຄົນບ້ານນອກຢູ່ແລ້ວ ແລ້ວກໍມັກແບບນີ້ເນາະ. ຖະໜົນຄືທີ່ເຫັນແຫຼະພີ່ນ້ອງ, ພາຍໃນຊອຍ ພາຍໃນໝູ່ບ້ານຈະມີຫຼາຍແຍກ ຫຼາຍຊອຍໄປ. ໝູ່ບ້ານນີ້ ບ່ອນທີ່ເຮົາຍ່າງຂຶ້ນມານີ້ ບ່ອນຈຸດໝູ່ບ້ານນີ້ຈະເປັນໂນນ ເປັນໂນນ ເປັນແບບພູ ບ່ອນຈຸດນີ້. ຫານ້ອງປູນາເພິ່ນຢູ່ພີ້ ມາແນມເບິ່ງກົກບັກພ້າວ ໝາກພ້າວຢູ່. ຄັກຂະໜາດ ເປັນໝາກຄູ່ກົກເລີຍນະ. ປີ້ງແລ້ວບໍ່? ປີ້ງເອັນເພິ່ນ. ໃຊ່ລະ ເຈົ້າຂອງປີ້ງເອັນເພິ່ນບໍ່ປີ້ງບໍ່ແມ່ມື້ນີ້? ໂອ້ຍ ນອນເຈ້ໃຫ້ມັນປີ້ງເອັນຊິຕຸ ບໍ່ເຫັນບໍ່ອັນນັ້ນ ກະອັນນັ້ນ ຮ້ອງເພງຢາຫັ້ນ ທັງບໍ່ຂາຍເພິ່ນ. ໃຜ? ເອົາກີ້ ກີ້ເອີຍ ກີ້ຮ້ອງເພງແລ້ວ.